ສະບາຍດີ ສະບາຍດີ ສະບາຍດີພໍ່ຕູ້. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງນະ. ຂຶ້ນມາແຕ່ປາກເຊມື້ໃດນະ? ວັນທີ 29 ມັນກໍໄດ້ສອງສາມຄືນນີ້ເນາະ ສອງສາມມື້ແລ້ວເນາະ. ຊິລົງໄປອີກບໍ່ບາດນີ້? ລົງກໍວ່າແລ້ວບຸນ. ບຸນຫຍັງພໍ່ຕູ້? ບຸນຜ້າປ່າຊິມາ ມີລຳເລື່ອງ. ມື້ໃດນະ? ມື້ 11 ລະມາ ມື້ 10 ແຕ່ວ່າເຂົາເອົາຊີ້ນລະ ມື້ນີ້ເອົາຊີ້ນໄວ້ລະ 1000. ມື້ 10 ມື້ວັນທີ 11 ມື້ວັນທີ 11 ມື້ວັນທີ 11 ເອີ ເວົ້າງ່າຍໆ ມື້ນີ້ກໍວັນທີ 2 ແມ່ນບໍ່? ໃກ້ ຄ່ຳບໍ່? ບໍ່ ມື້ວັນທີ 11 ວັນທີ 11 ວັນທີ 11 ຍັງບໍ່ຫຼາຍມື້ປານໃດເດ້ນີ້ເນາະ ຍັງບໍ່ຫຼາຍລະ ວັນນີ້ທີ 2 ຍັງເກົ້າມື້. ບຸນຜ້າປ່າມາແຕ່ໃສພໍ່ເຖົ້າ? ມາແຕ່ກຸງເທບ ມາແຕ່ກຸງເທບ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວຄຳໄພເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າເດີພໍ່ແມ່ພີ່ນ້ອງ. ທັກທາຍສະບາຍດີມື້ນີ້ພີ່ນ້ອງເອີຍເນາະ ເດີນທາງມາຫາທາງພໍ່ເຖົ້າພາຍພີ່ນ້ອງເອີຍ ມາຢ້ຽມມາຢາມທາງພໍ່ຕູ້ພາຍເພິ່ນມື້ນີ້ເນາະ. ຕອນນີ້ກະມາຮອດຈອດເຖິງທີ່ຢູ່ທີ່ພັກຂອງພໍ່ເຖົ້າພາຍເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ທາງບ່າວຄຳໄພກໍບໍ່ຕ້ອງເວົ້າຫຼາຍຢ່າຫ່າງເນາະ ກໍຊິຊວນພີ່ຊວນນ້ອງຊວນ FC ເບິດສູ່ຄູ່ສູ່ຄົນຫັ້ນແຫຼະ ໄປຫາທາງພໍ່ເຖົ້າພາຍສາກ່ອນວ່າເພິ່ນຢູ່ດີມີແຮງບໍ່ ຫຼືວ່າຈັ່ງໃດພີ່ນ້ອງ. ໂອເຄພີ່ນ້ອງ ໄປນັ່ງໂອ້ນຳລົມນຳຕູ້ພາຍພ້ອມໆກັນກັບບ່າວຄຳໄພເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ພໍ່ຕູ້ກິນຮອດຫອຍແຄງ ຫອຍນ້ອຍແຕ່ແຄງ ຫອຍແຄງກໍຫອຍແຄງນ້ອຍ ຫອຍແຄງນ້ອຍ ມັນບໍ່ຄືຫອຍແຄງໃຫຍ່ບໍ່? ເອີ ສະບາຍດີ ສະບາຍດີພໍ່ຕູ້. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງນະ. ຂຶ້ນມາແຕ່ປາກເຊມື້ໃດນະ? ວັນທີ 29 ມັນກໍໄດ້ສອງສາມຄືນນີ້ເນາະ ສອງສາມມື້ແລ້ວເນາະ. ຊິລົງໄປອີກບໍ່ບາດນີ້? ລົງກໍວ່າແລ້ວບຸນ. ບຸນຫຍັງພໍ່ຕູ້? ບຸນຜ້າປ່າຊິມາ ມີລຳເລື່ອງ. ມື້ໃດນະ? ມື້ 11 ລະມາ ມື້ 10 ແຕ່ວ່າເຂົາເອົາຊີ້ນລະ ມື້ນີ້ເອົາຊີ້ນໄວ້ລະ 1000. ມື້ 10 ມື້ວັນທີ 11 ມື້ວັນທີ 11 ມື້ວັນທີ 11 ເອີ ເວົ້າງ່າຍໆ ມື້ນີ້ກໍວັນທີ 2 ແມ່ນບໍ່? ໃກ້ ຄ່ຳບໍ່? ບໍ່ ມື້ວັນທີ 11 ວັນທີ 11 ວັນທີ 11 ຍັງບໍ່ຫຼາຍມື້ປານໃດເດ້ນີ້ເນາະ ຍັງ ບໍ່ຫຼາຍລະ ວັນນີ້ທີ 2 ຍັງເກົ້າມື້. ບຸນຜ້າປ່າມາແຕ່ໃສພໍ່ເຖົ້າ? ມາແຕ່ກຸງເທບ ມາແຕ່ກຸງເທບ. ລຳເລື່ອງຈະເອົາມາໃສ່ລຳເລື່ອງໃຫຍ່ຈະໄດ້ ລຳເລື່ອງບໍ່? ລຳເລື່ອງ ມາວັດບ້ານນີ້ບໍ່? ວັດບ້ານນີ້ແຫຼະ. ແລ້ວກໍຕັ້ງມາເຮັດຕົ້ນເຮັດຕໍນຳພໍ່ນຳແມ່ເນາະ ຫຼາຍອັນພັນຢ່າງນະ ຊັ້ນກໍບໍ່ໄດ້ຈັກມາປານໃດດອກ. ມີວຽກມີງານເຮັດຢູ່ເນາະ. ເອີ ຈັ່ງວ່າມີບໍ່ມີກໍແມ່ນຢູ່ເນາະ ມາແລ້ວມັນງ່ວມເຫງົາໆ. ເປັນແນວໃດຄືວ່າແນວນັ້ນ? ຈັກ ກໍມານີ້ຈັ່ງວ່າຕູ້ແຜນແບບມາຄືເຫງົາ ມາເຫັນຊີວິດໃນຄອບຄົວແລ້ວກໍມັນບໍ່ມ່ວນບໍ່ຊື່ນຫັ້ນນະ ມັນກໍບໍ່ອຸ່ນອຽນ ລູກຫຼານກໍໄດ້ ລູກຫຼານກໍບໍ່ຈັກຄົກກິນໄປນອນ ແລ້ວກໍ ໂອ້ ມັນລະຫຍຸ້ງສະໝອງຫຍັງວະ ເຫັນນາລີໄປຢູ່ຊິ ຫຼານເຂີຍພຸ້ນນີ້ ອ້າວ ພໍ່ໃຫຍ່ເຈົ້າຄືໄປນອນນີ້ ບໍ່ໜາວ ໜາວກໍອົດນັ້ນແຫຼະເນາະ ສ່ຳບໍ່ໜາວແລ້ວ ນອນໜາວລົມນີ້ ຕຸ້ມຜ້າຫົ່ມນີ້ມັນອຸ່ນນະ. ເປັນຈັ່ງໃດຄືວ່າລູກຫຼານບໍ່ອຸ່ນບໍ່ອຽນ ບໍ່ແນວນັ້ນແນວນີ້? ມັນບໍ່ມີຜູ້ຊິເປັນຕາເອົາ ພໍວ່າຊິເພິ່ງພາອາໄສໄດ້ເນາະ. ຄັນລູກ ຕົວເຂົາຍັງບໍ່ລອດເດ້ ເອົາໂຕເອງກໍຊິບໍ່ລອດແຫຼະ ຈັ່ງວ່າບໍ່ມາອຸກອັ່ງແນວນີ້ແຫຼະ ພໍ່ແມ່ກໍຊີ້ແຫຼະ ຕະກີ້ຍັງອີງໃສ່ແມ່ເນາະ ແມ່ກໍໄປແຫຼະ ພໍ່ກໍແມ່ນຢູ່ ເພິ່ນກໍເອົາເມຍໃໝ່ແຫຼະ ກໍຈັກໜ້າຈັກຫຼັງແຫຼະ ກໍຫຼາຍອັນແຫຼະເນາະ. ຄິດນຳລູກນຳຫຼານ ຄິດນຳຫຼານ ນຳຫຼານຫຼາຍ ເອີ ຄິດນຳລູກນຳຫຼານ ຢ້ານວ່າຫຼານບໍ່ກຸ້ມຢາກຸ້ມກິນ ບໍ່ກຸ້ມຕົວເອງນີ້. ເອີ ຈັ່ງວ່າກໍຫຼາຍອັນ ຄືຕູ້ແຜດເວົ້າກໍຄືຢູ່ ຫ້ວຍ ເອົາແລ້ວກໍຄຳວ່າໄດ້ເງິນໃນການຫຍັງມາເຮັດກໍເຮັດເຮືອນລາວວ່າ ກໍແມ່ນຢູ່ ເຮົາວ່າ ຄຳວ່າ ຄັນເມຍເຈົ້າຕາຍກ່ອນ ເຈົ້າກໍມາແຫຼະເນາະ ເຮົາມາເຮັດໄວ້ແຫຼະ ກໍຄືກັນລາວເວົ້ານະ. ບາດນີ້ສະເພາະວ່າເຮົາໄປກ່ອນເມຍແລ້ວກໍ ເມຍກໍຊິໄວ້ຊາກສົບລາວວະ ຊີ້ນະ ກໍຫຼາຍຄົນກໍຄິດເຖິງ ຕົວເອງກໍຄິດຢູ່ເລື່ອງນັ້ນກໍໄດ້ ຫຼືວ່າບຸນບໍ່ຮອດເຂົາເຈົ້າບໍ່ ຄິດໄປຈັ່ງໜຶ່ງຫັ້ນນະ ເພາະວ່າບຸນເຮົາບໍ່ຮອດເຂົາຜູ້ມີແດ່ເລັກນ້ອຍ ບໍ່ວ່ານະ ຄິດໄປຊັ້ນອີກໄດ້. ໄດ້ເມຍແລ້ວບໍ່ ເວົ້າແນວນີ້ນະ? ຍັງ ເວົ້າວ່າຜູ້ວ່າກຳເອົານະ ກຳເອົາເມື່ອໄປ ປເອົາມື້ອື່ນນີ້ກໍໄດ້ ອັນຜູ້ເວົ້າກັນນີ້ເນາະ. ຫາກແຕ່ວ່າພໍ່ຕູ້ນີ້ຍັງບໍ່ຄິດຢາກໄດ້ເນາະ. ເອີ ຍັງບໍ່ຄິດ ຍັງບໍ່ຄິດຈັກດີ ຈັ່ງວ່າໃຜຢາກເວົ້າຕິ ຢາກເວົ້າວ່າທາງເມຍ ຢາກເວົ້າວ່າທາງບວດນີ້ ກໍລາວ ມັນລະຄືດຽວ ມັນບໍ່ໄດ້ຄິດຫັ້ນນະ. ແຕ່ວ່າຢາກຢູ່ໄປທຳມະຊາດໄປເສຍກ່ອນເນາະ. ກໍຈົບແລ້ວກໍໃຫ້ມັນຈົບໄປເສຍ ເລື່ອງເມຍນະ. ຢູ່ຄົນດຽວກໍໄດ້ເນາະ. ກໍຫຼາຍອັນ ກໍບາດນີ້ບ່າວລາວມາເວົ້າກໍຄື ບ່າວລາວກໍມາວານນີ້ ເອົາເມຍນີ້ມັນກໍ ຄົນຄູ່ມື້ນີ້ ເຂົາບໍ່ກຸ້ມເຂົາແລ້ວມັນຍາກນະ. ແມ່ນແທ້. ເອີ ນີ້ ຄັນເຮົາບໍ່ກຸ້ມເຂົາແລ້ວ ເຂົາບໍ່ໄດ້ຢາກຢູ່ນຳເຮົາໄດ້. ເຮົາຕ້ອງມີເງິນ ຕ້ອງກຸ້ມ ຄົນນະ ແມ່ຍິງເຂົາກໍບໍ່ຢາກສູ້ເຮັດວຽກໄດ້ຄູ່ມື້ນີ້ເນາະ. ຄັນຜູ້ມີແດ່ນະ ເຖົ້າເຂົາກໍເອົາແມ່ນບໍ່? ແມ່ນ ເຂົາບໍ່ຕິໂຕນັ້ນນະ ຄັນວ່າ ບໍ່ຕິ ເຮົາມີເງິນນະ. ເອີ ໂຕນີ້ແຫຼະ ໂຕທີ່ເອົາ ໂຕເອງກໍບໍ່ກຸ້ມນີ້ ແຕ່ວ່າມັນ ອັນນີ້ແຫຼະ ແຕ່ວ່າມັນອຸກຫຼາຍອັນນະເນາະ. ມັນຄິດຍາກ ຄິດອຸກນຳໂຕນີ້ ມັນຄິດຍາກ. ຈັ່ງວ່າ ຄິດອັ່ງເນາະ. ອຸກອັ່ງໄດ໋. ກັບຄົນກໍເສຍຫຼັກແດ່ເນາະ ເສຍຫຼັກໄປແລ້ວກໍ ກໍຫຼາຍຄົນເສຍຫຼັກນີ້ ບູ້ຍ ຫາກຍັງບໍ່ທໍ່ເຮົາ ອັນ ທໍ່ເຂົາເຈົ້າດອກ. ຄົນທາງໃຕ້ນີ້ເສຍຫຼັກຍ້ອນວ່າເປັນແນວນີ້ ເມຍປະນີ້ແຫຼະ. ຫາກປະກັບເຂົາເຈົ້ານະ ປະອັນດ້ວຍຄວາມບໍ່ພໍໃຈແນວໃດ ບໍ່ພໍໃຈວ່າຜົວເຮັດແນວນັ້ນແນວນີ້ຫັ້ນນະ. ຜົວກິນມ້າກິນກາວເຂົາກໍປະແຫຼະເນາະ. ເສຍຫຼັກຈົນວ່າບໍ່ມີຫຍັງ ບໍ່ຈັກຫຍັງ ຈົນບໍ່ຈັກພີ່ຈັກນ້ອງຫັ້ນນະ. ແຕ່ວ່າຄົນເຮົານີ້ເສຍຫຼັກນີ້ເສຍແຮງໃດ ເສຍສະຕິພ້ອມ ໄປເລີຍນະ ຟັງເວົ້ານີ້ເນາະ ໄປເລີຍ ມີແຕ່ກິນກັບເມົານະ. ບໍ່ໄດ້ຄິດຈະເຮັດຈະສ້າງຫຍັງ ບໍ່ແຫຼະພວກ ເພາະວ່າມັນເສຍຫຼັກ ມັນເສຍຫຼັກຫຼາຍ ຈັ່ງວ່າ ຈັ່ງວ່າຫຼາຍອັນພັນຢ່າງ ຈັ່ງວ່າມາເວົ້າຄືອັນທ່ານໝໍແຫຼະ ພື້ນລະບໍ່ນີ້ ຊິເປັນແນວໃດ? ລາວກໍຈົນວ່າບໍ່ຈັກຄວາມເວົ້າ ມາລອງຈອງຈ້ອຍລາວ ມາລອງຈອງຈ້ອຍ ບາດນີ້ພວກ FC ເວົ້າ ເພາະວ່າລາວປັນຍາດີ ມັນບໍ່ດີນະ ຄົນເຮົາເນາະ. ຄົນຊິຕາຍປານນັ້ນຍັງວ່າຊິວ່າປັນຍາດີຢູ່ເນາະ ພໍ່ຕູ້. ຕອນນັ້ນ ລົດລົ້ມ ຕອນລົດຍັງບໍ່ໄດ້ລົ້ມ ກໍລາວວ່າ ພວກອັນ FC ໂທລະມາແຕ່ວຽງຈັນ ລາວວ່າຕູ້ພາຍເບິ່ງຄັກເດ້ລາວນະ ຄົນປັນຍາ ປັນຍາແບບໃດ ແບບວ່າຈະໃຫ້ເຂົາເຈົ້າຊ່ວຍຫຼາຍໆຫັ້ນນະ. ໃຜຊິໄປຊ່ວຍເຮົາສ່ຳໃດເນາະ? ແມ່ນ ເຮົາຕ້ອງຊ່ວຍຕົວເຮົາເອງດີທີ່ສຸດເນາະ ພໍ່ຕູ້ ຄືພໍ່ຕູ້ນີ້. ເຮົາຕ້ອງຊ່ວຍເອງ ໂຕເຮົາເອງ ຄັນມັນລອດກໍລອດ ຜູ້ເພິ່ນຊິອັນຢູ່ຕົນເຮົາກໍມີຄືຊີ້ແຫຼະເນາະ. ເພິ່ນຊິຕາຍກໍຍ້ອຍກໍຊ່ຳເພິ່ນໃຫ້ຫັ້ນແຫຼະ. ຄືອັນ FC ຢູ່ເມືອງນອກຫັ້ນແຫຼະ ຝາກມາໃຫ້ ຄືຝາກມານຳອ້າຍລາວບໍ່? ເອີ 1,600 ຮະ ກໍພໍໄດ້ໃຊ້ເນາະ. ກໍພໍໄດ້ໄປຊື້ຊີ້ນວັນ ເພິ່ນໃຫ້ກໍຊ່ຳເພິ່ນໃຫ້ຫັ້ນແຫຼະເນາະ ຊ່ຳເພິ່ນໃຫ້ຫັ້ນແຫຼະເນາະ. ຄັນດີແທ້ນະ ເຮົາຕ້ອງເພິ່ງຕົວເຮົາເອງເນາະ ເພິ່ງຕົວເອງ ເຈົ້າວ່າໄປ ເຈົ້າວ່າໄປບໍ່ໄດ້ ໃນຊາດນີ້ຫັ້ນນະ. ເຫັນບໍ່ວ່າເຂົາກໍວ່າ ໂອ້ ພໍ່ໃຫຍ່ເຈົ້າກະດັກກະເດຍ ຄັນບໍ່ເຮັດກໍບໍ່ໄດ້ເງິນເຂົາເຈົ້າເນາະ ແມ່ນລະວະ? ແມ່ນແທ້. ແມ່ນໆ ຂອງເຈົ້າເດ້ ເຮົາບໍ່ເປັນລູກນ້ອງ ເຮົາເປັນລູກນ້ອງເຂົາ ຕ້ອງເຮັດ ເຮັດທີ່ບໍ່ມີທາງຕິ. ຄົນນັ້ນມາແລ້ວແລ້ວກໍ ເຂົາຈົນບໍ່ໂວຍວາຍ ເຂົາວ່າໄປເຮັດງານວອກງານວັນຂອງເຂົາ ກໍເຂົາບໍ່ໄດ້ໂວຍວາຍ ຈະໄປບອກແນວໃດນີ້ ຂອງເຮົາຮູ້ຈັກແຫຼະເນາະ. ແຕ່ທຳອິດມັນກໍຄືແດ່ແຫຼະ. ຈັ່ງວ່າອາດຈະບໍ່ມີຄົນອັນຕິ ຄືຕູ້ນີ້ໄປໃສກໍໄດ້. ແຕ່ວ່າເກີດເປັນຄົນຊາດນີ້ ນີ້ກໍຊິບຸນກໍແນ່ ບຸນຫັ້ນແຫຼະຫຼາຍເນາະ ຫາກບໍ່ມີນະ. ຈົນວ່າຢູ່ເມືອງໄທປີນັ້ນ ຈົນວ່າໄດ້ຕັກນ້ຳລ້າງຂອງເຂົາເຈົ້າທີ່ເຮົາໄດ້ ເຮົາກໍຢ່າມັນສາທຸ ເຮົາກໍນົບເນາະ. ຫາກຈັກຕາຍຈັກຍັງ ນາງນັ້ນກໍຄົນນີ້ແຫຼະ ຄົນນ້ອງລົມໄທເຮົານີ້ ຖືກຜົວຕີສາມມື້ ບໍ່ໄດ້ອາບນ້ຳ ຄາວໜ້າເຂົາກໍຍັງ ແຖວອຳເພີດອນຕານນີ້ກໍຍັງທຸກຄືເຮົາໄດ໋ ຍັງຕຳເຂົ້າຄົກມອງຢູ່ເນາະ. ໂອ້ ຕົວເອງໄປ ອ້າຍພາຍເອີຍ ຫາເຈົ້າໜ້າກວ່າ ຕັກນ້ຳໃຫ້ຂ້ອຍແດ່ໂອ່ງໜຶ່ງ ຂ້ອຍໃຫ້ຫຼາຍ ໃຫ້ 5 ບາດ ເງິນ 5 ບາດ ຄາວນັ້ນກໍຍາກເນາະ. ໂອ້ຍ ກູບໍ່ເອົາພໍບາດດອກ ຕົວເອງວ່າ 5 ບາດຄາວນັ້ນເປັນລາຄາແລ້ວເນາະ ຊ່ວງນັ້ນເນາະ. ຈ້າງແຕ່ພີ້ ຈ້າງແຕ່ອັນດອນຕານຂຶ້ນມຸກມີແຕ່ 5 ບາດ. ປາດໂທ້ ຄາວນັ້ນໄດ໋ ບໍ່ທຳມະດາຊະ. ບໍ່ທຳມະດານະ ຄາວນັ້ນນະ. ຄ່າແຮງມື້ໜຶ່ງເທົ່າໃດນະ? ຄ່າແຮງນີ້ມີແຕ່ 18 ບາດ. ໃຜແມ່ນຜູ້ໃດອີກບັດນີ້? ມາ ມາຈານ ໄປຕັດໄມ້ເຮັດຖ່ານນຳຂ້ອຍໄປ ເຮັດທຸລະກິດມືດໄປ. ຂ້ອຍກໍເລີ່ມຊິໄປຫາເຫຍື່ອໄຂ່ມົດແດງຂາຍມື້ວານນີ້ຫາ. ພໍໄດ້ເງິນໃສ່ນ້ຳມັນລົດມາຫາຕູ້ພາຍ. ໝູແດງຄອບຄໍຈະໄປຕືດນີ້ນະ ເບິ່ງແດ່ ຍັງແດງເປັນປ້າເປັນປ້າມຢູ່ນີ້ນະ. ມີແຕ່ອັນ ແຕ່ວ່າເຂົາກໍຄືກັນຫັ້ນແຫຼະ ຄູ່ມື້ ແຕ່ວ່າໄປອັນພໍ່ຜົວເຈ້ ຜູ້ໄປເຮັດງານນຳນີ້ແຫຼະ ໂອ້ຍ ຕູ້ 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 ອັນເມືອງນອກກໍຊິໄປຄິດວ່າເຂົາລວຍ ຮະ ກໍມີຜູ້ທຸກຜູ້ຍາກຄືກັນກັບເຮົານີ້ແຫຼະ. ຂ້ອຍກໍເມື່ອຍແລ້ວເລື່ອງເຮັດງານລາວ ລາວຂະໜາດກໍເດືອນ 60,000 ລາວກໍຍັງບໍ່ທຸກເນາະ. ເດືອນ 60,000 ບາດກໍຍັງບໍ່ທຸກ. ເອີ ຍັງບໍ່ທຸກຢູ່ ກໍເພື່ອຊິໄດ້ເງິນກໍ 60,000 ກໍບໍ່ຢອກເດືອນໜຶ່ງລາວວ່າ ຄວາມກິນນະ ໄປກິນຢູ່ຄູ່ມື້ເນາະ ຍັງກໍບໍ່ແພ້ເມືອງລາວເຮົາ ລາວວ່າ ລາວກໍເອົາເມຍຄົນລາວນີ້ໄດ໋ ລາວກໍຄົນນີ້ ຄົນອັນສະກົນນະຄອນນີ້ ຕະກີ້ວ່າຊິຖ້າມາພ້ອມເພື່ອນ ເພື່ອນໃນວັນທີ 8 ນີ້ເພິ່ນຊິເມືອສົ່ງຜົວເພິ່ນ ແຕ່ໃຜກໍວ່າ ຄົນໄທບໍ່? ເອີ ຄົນໄທ. ເຈ້ນະ ຄົນໄທ. ລາວວ່າຊິໄປເວົ້າວ່າ ເອີ ກໍວ່າໄປອັນເກົາຫຼີບໍ່ ສິງກະໂປ ກະໂປ ກໍຄືກັນຫັ້ນແຫຼ້ວ. ໄປເຮັດງານເນາະ ພໍ່ຕູ້ ມັນຊິສະບາຍຈັກບ່ອນເນາະ. ບໍ່ສະບາຍ ຕ້ອງເມື່ອຍນັ້ນແຫຼະ. ແລ້ວຍັງກໍບໍ່ໄດ້ຄຳວ່ານັ້ນ ບໍ່ທໍ່ເມືອງລາວເຮົາ ລາວວ່າເມືອງລາວເຮົານີ້ດີກວ່າ. ຜົມນີ້ກໍມີເງິນນຳອັນສວນມັນນີ້ ລາວເວົ້າຈັ່ງຊີ້ນະ ມີຄົນມີລາວສ້າງມັນນີ້ ເພິ່ນມາສົ່ງຮອດຕະຫຼາດຫຼັກ 8 ເໜືອ. ນີ້ເຂົາບໍ່ໄດ້ເຂົ້າໄດ້ດາວເຮືອງ ມີຕະຫຼາດຫຼັກ 8 ໃຕ້ ລົດໄດ້ໄປປາກເຊນະ. ນັ້ນແລ້ວເນາະ. ດາວເຮືອງນະຈ້າງລົດ ຈ້າງສາມລໍ້ໄປໃໝ່ 30 ພັນ ເຂົາເຮັດຄືກັນກັບສະຫວັນເຮົານັ້ນແຫຼະ. ກໍຄືອັນເຊໂນເຮົາແຫຼະເນາະ ແຕ່ກີ້ຕະຫຼາດຢູ່ໃກ້ໆ ແມ່ນບໍ່? ແມ່ນ. ນີ້ເຂົາໃຫ້ພວກສາມລໍ້ຫາເງິນພຸ້ນຕະຫຼາດ ແຕ່ຂະໜົມໝໍກໍບໍ່ໄດ້ໄປພຸ້ນ ມັນກໍບໍ່ມີອັນນັ້ນຫັ້ນນະ ເຂົາກໍເຮັດນັ້ນຄືກັນ ນາຍເພິ່ນກໍໄດ້. ນຶກວ່າໄດ້ລູກໄດ້ເມຍເລີຍນະ ລົງໄປປາກເຊຕັ້ງວ່າດົນໆ ພໍ່ຕູ້ພາຍເອົາເມຍມານຳນະບໍ່ວະ? ບໍ່ ຍັງ ໂຕນີ້ນີ້ຍັງບໍ່ຄິດປານໃດ ກໍບໍ່ແມ່ນອີ່ດອກເນາະ. ບໍ່ຄິດວ່າຄວາມຂາດໆເຂີນໆນີ້ແຫຼະ. ເອົາບໍ່ກຸ້ມກໍຄືເກົ່າ ພໍດີຊິເປັນຮ້າງເປັນໝ້າຍໄປອີກ. ພໍດີຊິມາ ພໍດີຊິມາຫຍຸ້ງມາຫຍໍ້ ຊິມາເລວກັນອີກຢູ່ ກໍບໍ່ໄດ້ ບໍ່ໄດ້ວ່າ. ກໍເລີຍຕັດອອກບັນຫາໂຕນີ້ເນາະ ພໍ່ຕູ້ ຕັດອອກກ່ອນເນາະ. ຕັດອອກຊິກ່ອນ. ເອີ ກໍບໍ່ວ່າດອກ ບໍ່ຈະໄດ້ວ່າຢາກມີຊື່ມີສຽງວ່າຈະໄດ້ເກົ້າເມຍ 10 ເມຍຄືເຂົາເຈົ້າດອກ. ເມຍດຽວຍັງເອົາບໍ່ກຸ້ມ. ເອີ ເມຍດຽວກະຍັງວ່ານັ້ນແຫຼະ ເອົາ ເຮົາກໍຢາກເປັນເຮືອນເປັນຮັງເນາະ. ອັນຜູ້ທີ່ວ່າໄດ້ຫຼາຍລູກຫຼາຍເມຍນັ້ນ ເປັນຍ້ອນຫຍັງພໍ່ຕູ້? ເຮົາວ່າເປັນຍ້ອນບໍ່ກຸ້ມເຂົາແມ່ນບໍ່? ເຂົາຈຶ່ງໄປ. ກໍທຳມະດາ. ແລ້ວເອົາໃໝ່ອີກ ເອົາໃໝ່ກໍບໍ່ກຸ້ມເຂົາ ເຂົາກໍປົບໜີອີກ. ທຳມະດາເນາະ ຄົນເນາະ. ເລື່ອງເມຍດຽວນີ້ຄະແນນເຮົາກຸ້ມເນາະ. ຫຼາຍເມຍກໍຄະແນນເຮົາກຸ້ມ ມັນໄດ້ນະ. ສອງສາມເມຍບໍ່ຕິ ຄະແນນເຮົາມີເງິນໃຫ້ເຂົາເນາະ. ຄັນເຮົາກຸ້ມເຂົາເນາະ. ຕ້ອງການຫຍັງຊື້ໃຫ້. ເຮັດຫຍັງມັນກໍຕ້ອງໃຊ້ເງິນເນາະ. ໃຊ້ເງິນເບິດຄູ່ມື້. ມາແຕ່ມື້ໃດນີ້ພໍ່ຕູ້? ເອີ ທີ 29 ມາ. ໂທລະສັບເຫັນໂທຕິດ ຖິ້ມແລ້ວບໍ່? ບໍ່ໄດ້ຖິ້ມນະ ມັນມີແຕ່ດັບນະ ຫາກເບີເຈົ້ານະບໍ່ ຍັງແຕ່ເບີອັນຕູ້ແພດ ພໍດີເຫັນໄດ້ໂທວານນີ້ ການອອກເບິດ ເບີຕູ້ບອຍອອກ ເບີເຈົ້າກໍອອກ ບໍ່ໄດ້ຂຽນໄວ້ຊະ ຍັງຄ້າງແຕ່ເບີເພິ່ນນັ້ນແຫຼະ. ແລ້ວໂທຫາເຈົ້າແລ້ວມັນວ່າ ເອີ ເບີທ່ານໂທຫາມັນຕິດຕໍ່ບໍ່ໄດ້. ອ້າວ ປະຕູແພດໂທໄປຍັງໄດ້ ບອກກໍບໍ່ໄດ້ ກໍມີແຕ່ເຮົາໂທ ບໍ່ໄດ້ ມັນດັບໂລດໄດ໋ຂອງຂ້ອຍນະ. ຢ້ານວ່າໂທຕິດແລ້ວດັບໂລດເນາະ. ມັນດັບໂລດ ທີນີ້ກໍດັບນີ້ FC ໂທລົງມາແຕ່ວຽງ. FC ຜູ້ເພິ່ນວ່າຝາກຂອງໄປໃຫ້ຕູ້ພາຍບໍ່? ເອີ ຂອງກະຖັງ FC ຕູ້ພາຍ FC ຢູ່ດົງກຸມນະ. ບໍ່ໄດ້ ເຂົາຝາກອັນນັ້ນໄດ້ ພາຍຄືວ່າຊັ້ນບໍ່? ຕູ້ພາຍ. ຕູ້ພາຍອັນບ້ານອັນນັ້ນ ບ້ານ ບ້ານນາຊາຍ. ບ້ານນາຊາຍ ເອີ ຜູ້ນັ້ນແຫຼະ. ບ້ານນີ້ເດິກເຕີບ ມີຜູ້ໜຶ່ງໂທມາອີກ ມາປະນາມເຂົານະ ຊຸກອນເຮົາວ່າຊິເລື່ອງຂອງລາວອັນນັ້ນເນາະ. ປະນາມຕິ ປະນາມ ເຖົ້າໃດ ເຖົ້າຫຼາຍເມຍນະບໍ່? ເອີ ປະນາມຜູ້ຫຼາຍເມຍນັ້ນແຫຼະ. ເນາະ ຫຼາຍເມຍແລ້ວແນວ ລາວເກັ່ງເນາະ ຕີເຂົາ. ເອີ ເຮົາບໍ່ເວົ້າຊື່ດອກວ່າໃຜເປັນໃຜນະ. ເອີນະ ເນາະ ລາວວ່າ ບໍ່ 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 ເຈົ້າຢ່າໄປລວມເດີຕູ້ພາຍ ລາວຈະບໍ່ບອກນຳເຂົາ ມັນຊິມີບັນຫາຕໍ່ໄປກັນ ຄົນມັນກໍຊິບໍ່ເຊື່ອຖືຕໍ່ໄປເນາະ. ເບິດຄວາມສັດທາແມ່ນບໍ່ພໍ່ເຖົ້າ? ເອີ ເບິດສັດທາໄດ໋. ສັດທາ ໃຫຍ່ບໍ່ມີສິນລະທຳ ເຂົາວ່າ. ເອີ ມັນບໍ່ມີສິນມີທຳແຫຼະ ກະເປັນອັນນັ້ນນະ ຄົນເຮົາມັນຕ້ອງມີສິນມີທຳເນາະ. ແລ້ວກະເວົ້າບໍ່ຫຼາຍຢູ່ ຄືວ່ານີ້ ຄືກັບອັນເລື່ອງໃຫ້ພອນຂອງຄົນມາໂມມາທານນີ້ ກໍຊິໃຫ້ຫຼາຍຄືແບບເກົ່າເຮົາວ່າ ບອກອາຈານໃຫຍ່ເພິ່ນເນາະ. ເວົ້າແນວໃດ ອາຈານໃຫຍ່ວ່າ ເຮົາວ່າຈະໄປເວົ້າວ່າທານຊາດນີ້ ບຸນຊິໄດ້ຊາດຊິມາ ເຮົາບໍ່ຢາກທານໃດ ຈັກໄດ້ເກີດບໍ່ໄດ້ເກີດ ແມ່ນບໍ່? ເກີດເປັນ ຈັກຊິເກີດເປັນຫຍັງກ່ອນ. ເຮົາວ່າທານມາເຊົ້າຫຼາຍຄ່ຳມາແລງນີ້ ຄົນນີ້ກໍມາໂຊມາທານ ເຮົາວ່າ ແມ່ນແຫຼະ ເພາະວ່າຫາ ນີ້ວ່າຊາດຊິມາຈັກໄດ້ເກີດ ຈັກແນວໃດ ກໍຊິວ່າບໍ່ເຫັນໃຜຄືນມາໄປຫັ້ນເນາະ. ຍາມໃດໄປອີກບັດນີ້ງານນະພໍ່ເຖົ້າ? ວ່າແລ້ວບຸນນີ້ແຫຼະ ຫາກຊິທັນຫຼືບໍ່ທັນແລ້ວ ວ່າຢາກກວດຈະໄປເກັບໝາກຈອງນີ້ດອກ. ງານຕົວນັ້ນນະບໍ່ງ່າຍດອກ ເພື່ອຈະໄດ້ປູກ ຝົນບໍ່ຕົກບໍ່ມີເນາະ. ເກັບໝາກຈອງບໍ່? ມັນຫາກເຂົາເກັບຫຼາຍເດແນວນີ້ ຫາກມັນຊິຮອບສອງພຸ້ນແຫຼະ ໜ່ວຍຫຼ້າໜ່ວຍຫຍັງເນາະ. ແບບໃດໝາກຈອງນະພໍ່ເຖົ້າ? ໂອ້ຍ ຄັນຈະໄປຊິເອົາມາຕ້ອນຢູ່ ປີແລ້ວນີ້ກໍໄດ້ຫຼາຍຄົນຢູ່ ໄດ້ໃຫ້ ເຂົາໄດ້ໝາກຈອງໂລດຽວ. ບໍ່ເຄີຍເຮັດໝາກຈອງ. ໝາກຈອງນັ້ນຈັ່ງຊີ້ນະ ມັນຢາດີ ຫາກຈະວ່າມີຜູ້ໜຶ່ງ ໃຜແລ້ວເວົ້າວານນີ້ ຢູ່ພີ້ຄືແພງ ແພງນັ້ນ ມັນຢູ່ສະຫວັນມັນບໍ່ມີເນາະ ຍັງໂລໜຶ່ງ 5-6 ແສນ ມັນເຂົາຊື້ນະ. ປາໂທ້ ໝາກຈອງອັນໃດ? ປາ ກໍໄດ້ຜູ້ 200-300 ລ້ານປີແລ້ວນີ້. ມັນເປັນຄືໝາກໄຟນີ້ບໍ່ ຫຼືເປັນແບບໃດ? ເປັນພົ້ວເປັນຫຍັງຄືໝາກແງວ? ບໍ່ແລ້ວ ເຮົາກໍຈັ່ງວ່າ ເຈົ້າວ່າຫາກໍເຫັນປີແລ້ວນີ້ ແຕ່ເກົ່າ ປີແຕ່ເບົາກໍໄດ້ກິນເທື່ອໜຶ່ງ ຢູ່ອັນແຂວງສາລະວັນນີ້. ເພື່ອຊິຮອດໂລເນາະ ໝາກຈອງເນາະ. ບໍ່ ກໍບໍ່ ມັນກໍບໍ່ຫຼາຍໆຄືກັນນະ ໝາກຈອງມັນກໍໃຫຍ່ ຖົງຢາງຫູໜຶ່ງກໍໄດ້ເນາະ. ຮອດບໍ່? ບໍ່ຮອດຖົງຢາງຫູດອກ. ມັນເປັນໝາກຢູ່ນຳລຳ ມັນບໍ່ໄດ້ນຳແບບດຽວກັບໝາກ ຊິເວົ້າກໍໝາກຈອງນັ້ນເນາະ. ຄັນຊ່ຳກົກແດງນີ້ກໍມີຢູ່ 20-30 ແມັດ ຄວາມສູງມັນນະ. ອໍ ໂທ້ ເຮັດໄດ້ເອົາ ເກັ່ງ ເຂົາເຈົ້າເກັ່ງ ຜູ້ຂຶ້ນກໍຂຶ້ນ ເຂົາມີແຕ່ຂຶ້ນນັ້ນແຫຼະ. ຊິບໍ່ນັ່ງຖ້າເກັບເອົາ ມັນຫຼົ່ນຕົກອີກບໍ່ເຮົານີ້? ຄັນແມ່ນບໍ່ ຄັນໝາກຈອງຮ້ອຍນີ້ຕ້ອງຖ້າເກັບເອົາ ມັນຫາກັນ ຄືມັນເຫງົາກັນຢູ່ພີ້ພຸ້ນແຫຼະ ພຸ້ນແຫຼະ ປາງກົກຂອກກົກຂາມ ຫຼືວ່າຖຽງພຸ້ນແຫຼະ. ໝາກໃຫຍ່ຊ່ຳໃດພໍ່ຕູ້ ຊ່ຳບໍ່ກຳປັ້ນນີ້? ບໍ່ແລ້ວ ຊ່ຳນີ້ແຫຼະ. ນຶກວ່າຊ່ຳໝາກທຸລຽນນີ້ ບໍ່ແມ່ນຕິ? ບໍ່ ຊ່ຳໝາກສົມໂຮງເຮົານີ້. ຢ້ານວ່າໝາກໃຫຍ່ຄືໝາກທຸລຽນນີ້ ບໍ່ແມ່ນເນາະ. ບໍ່ ບໍ່ ມັນກະຈັ່ງວ່າກະສົມຊື່ເພິ່ນເອີ້ນໝາກຈອງ ມັນກະມີຈອງ ຄືຈອງເຮົາຊ້ອນປາແດກນີ້ ມັນເປັນຢູ່ເທິງພີ້ ໃຫຍ່ ແບບຈອງເຮົາ ອັນ ຕອງປາແດກນີ້ແຫຼະ. ຄືຈອງເຮົາຕັກແກງໜໍ່ໝອກໜໍ່ໄມ້ນີ້ເນາະ. ບໍ່ ຄືຈອງເຮົາຕອງປາແດກ. ເອີ ແລະເປັນໝາກຢູ່ໃສຊະບັດນີ້? ເປັນຢູ່ເທິງພີ້. ເອົາແລ້ວ ຕິດຢູ່ເນາະ ຕິດຢູ່ເທິງພີ້ ຕົກ ຄັນມັນຕອນມາມັນກໍປິ່ນໄປແລ້ວ ຂອງມັນເບົາໆໜຶ່ງເນາະ ໄປຕົວເອງໄປຫາເກັບໃນເຫງົາ ໂອ້ຍ ຕູ້ ເຈົ້າແນວນັ້ນເຈົ້າບໍ່ໄດ້ພໍໜ່ວຍດອກ ວ້າຍ ພຸ້ນແລ້ວ ລາງເທື່ອພຸ້ນແລ້ວ ຄັນລົມແຮງບໍ່ເວົ້າ ກາງຮອດຫົວອັນນັ້ນ ຂອງມັນປິ່ນ ຂອງມັນສູງເນາະ. 30 ແມັດ 20-30 ແມັດເນາະ. ເຂົ້າໄປຊ່ຳມັນອູບໜຶ່ງນີ້ 20-30 ແມັດ ຫາກເກັ່ງຈຸຂຶ້ນກໍໄດ້. ມັນບໍ່ອຸນຸດອາລາດບໍ່ ອັນດຽວຂຶ້ນໄປນະ ໝອກຕົກຫົວບໍ່ແຮງນີ້. ເຂົາກໍເກັ່ງ ເຂົາມັນຊຽນແຫຼະເນາະ. ອັນແບບວ່າຂຶ້ນນະ ແບບມັນສ່ວນຫຼາຍກໍມີແຕ່ຕອກຖ້ອຍຂຶ້ນໄປນະ. ຂຶ້ນບໍ່ໄດ້ດອກ. ຄູ່ມື້ນີ້ເຂົາແຕ່ງກັນແບບຂັບກັບ ຂັບກັບຂຶ້ນໂລດໄດ໋ ຢູ່ຂຶ້ນໄມ້ນະ. ເກັ່ງເນາະ. ເກັ່ງຫັ້ນແຫຼ້ວ ຄັນຖ້ອຍກໍຖ້ອຍເຫຼັກ ມີແຕ່ເຫຼັກກະຕອກຕອກຂຶ້ນໄປໂລດ. ໂອ້ ເກັ່ງ. ມັນເປັນພົ້ວ ເປັນບ່ອນໝາກມັນນະ ເປັນພົ້ວຢູ່ບໍ່? ບໍ່ແລ້ວ ກັບຈອງໜຶ່ງກໍໜ່ວຍໜຶ່ງຫັ້ນແຫຼ້ວ. ຈອງລະໝາກ. ຈອງລະໝາກ. ດຽວວ່າເປັນພົ້ວ ເປັນ ບໍ່ ພຸ້ມເປັນຫຍັງ ບໍ່ມີ ຢູ່ຄືບໍ່ມີ ໝາກຄອກໝາກຫຍັງນີ້ ບໍ່ແມ່ນຈ້ະເນາະ. ຂ້ອຍໄປຫຼຽວເບິ່ງໃນໄຊ ໂອ້ຍ ເຂົາວ່າເຈົ້າບໍ່ເຫັນດອກ ຄັນເຈົ້າບໍ່ເບິ່ງຄັກ ເພາະມັນຢູ່ໃນຈອງ ມັນຢູ່ເທິງພຸ້ນ ມັນຈັບຢູ່ເທິງນີ້ ມັນເປັນຈອງພີ້ໃດ໋ ມັນແມ່ນຊັ້ນໃດ໋. ແຕ່ເຫັນກໍຍັງບໍ່ຈັກແນວເອົາດອກ ເຮົາບໍ່ຈັກ. ວ້າຍ ຈີນນີ້ມັນຊື້ແພງ ປີແລ້ວນີ້ເຂົາໄດ້ຜູ້ໜຶ່ງ 200-300 ລ້ານ ເຂົາຂຶ້ນມາເອົາ ປູກເຂົາກໍມີ. ເຂົາຊື້ໄປເຮັດຫຍັງເນາະ? ໄປຊື້ໄປ ກິນກໍແມ່ນ ຕົ້ມເປັນຮາກຢາກໍເປັນໄດ້ ນ້ຳມັນນີ້ແຊ່ກິນເຢັນ. ຄັນໝາກຈອງຮ້ອຍນີ້ ໝາກຈອງເຮົາເກັບອັນນີ້ ຖິ້ມແຊ່ 2 ນາທີມັນກໍຜຶ່ງໂລດ. ກັບຄອບຄົວເຮົານີ້ຫ້າໜ່ວຍກິນບໍ່ເບິດ ສຸບນະ. ເຕັມບານຜະບຶ້ງໂລດບໍ່? ບານຜະບຶ້ງແຫຼະ. ແບບເຮັດກະຕັນຖືກນ້ຳເນາະ. ເອີ ນັ້ນແຫຼະ ແບບນັ້ນແຫຼະ. ເອົ້າ ເລີຍເຮັດກະຕັນຫັ້ນແຫຼະ. ບານຜະບຶ້ງຂຶ້ນກັບບາດ. ອາກາດມັນກໍບາງໆ ຄັນຝົນຕົກນີ້ມັນແລ້ວໂລດແລ້ວ ຄັນຝົນຮຳນະແລ້ວໂລດ ເປື່ອຍເບິດຢູ່ໃນເຫງົາກໍແລ້ວມັນຫຼົ່ນ ເພາະນັ້ນມັນອ່ອນໆໜຶ່ງເນາະ. ແລະອັນຊຸບກໍແບບເຮົາຊຸບເທົານີ້ແຫຼະ ມີໝາກແຂ້ງໝາກເຂືອ ແລ້ວມັນຈັ່ງແຊບ ແຈ່ວປາໃສ່ ມີເນື້ອ ໃສ່ເນາະ. ເອີ ກຳໜ່ວຍມັນຊື່ໆ ເຮົາຢາກແຊ່ໃສ່ຫຍັງ ແຊ່ໃສ່ກະອັນນີ້ກໍໄດ້ ເຮົາກໍຕ້ອງກິນນ້ຳມັນ ມັນເຢັນດີທ້ອງຫຼາຍ. ແກ້ຮ້ອນໃນ. ເປັນນ້ຳຢາ ເອີ ຮ້ອນໃນໄດ້ ແຕ່ວ່າບໍ່ໄດ້ເອົາແກ່ນມັນຢູ່. ບາດນີ້ແທນນ້ອງເປັດ ເອົາມາໃຫ້ເດີຕູ້ ເອົາມາໃຫ້ເດີ. ມາປູກຢູ່ແຖວບ້ານເຮົາບໍ່ໄດ້ບໍ່? ໂອ້ຍ ດິນເຮົາມັນບໍ່ເປັນດອກ. ອາກາດເນາະ ມັນເປັນ ເປັນນຳອາກາດ. ແລະມັນໜາວ ຄູ່ມື້ນີ້ມັນອັນແຖວນີ້ມັນຢາກເບິດແລ້ວ ມັນຍັງແຕ່ຕໍ່ດົງອັນຕໍ່ຂະເໝນພຸ້ນ ເຂົາທະຫານເຂົາຫ່ວງ ຄັນພັດຖືກບັກນີ້ແມ່ນເຂົາໄໝເປັນ 40-50 ລ້ານກົກໜຶ່ງ. ແຕ່ກີ້ບ້ານນີ້ໝາກຈອງຂຶ້ນກໍບໍ່ຮ້ອຍຄືກັນ ລາຄາຫຼຸດໄດ໋. ເຈົ້າຂຶ້ນຕ້ອງເຈົ້າໄດ້ພາດ ມັນບໍ່ຫຼົ່ນເນາະ. ມັນອ່ອນເນາະ. ມັນອ່ອນ ມັນຫຍັງ ມັນມາ ມາເຂົາກໍຮູ້ຈັກຄືກັນ ມັນຫ່ຽວໆ ຫ່າວໆ ມາຂາຍກໍຂາຍນັ້ນອອກຫັ້ນແຫຼະ. ບໍ່ແຊບ. ບໍ່ແຊບອີກ. ຊື້ໝາກຈອງອ່ອນ ຂ້ອຍຊື້ລອງກິນລອງເບິ່ງ. ເອີ ບໍ່ແຊບ ມັນບໍ່ລອຍ. ໃຫ້ມັນຫຼົ່ນເອງບໍ່ໄດ້ແຊບຄັກ. ເອີ ເອົາມັນລອຍ ມັນຫຼົ່ນເນາະ. ມັນສຸກເນາະ. ມັນສຸກ ເຮົາຖິ້ມໃສ່ນ້ຳຄາວດຽວນີ້ ໂອ້ຍ ຊ່ຳໂຕມານີ້ມັນໄດ້ກິນແລ້ວ ຫາຕົ້ມນ້ຳປາແດກ. ມັນຄຸຍຂຶ້ນອາຍະໂລດເນາະ. ອາຍະໂລດແລ້ວ. ແບບເຫັດກະຕັນຖືກນ້ຳນີ້. ແບບເຫັດກະຕັນຖືກນ້ຳ ມາກັດປຸດໆໆ ຫຍ້າປະໂທຈັກ ເຫັດກະຕັນກະຕຸນນະ. ເຫັດກະຕຸນ. ເອີ ມັນຖືກນ້ຳ ມັນຊິທຸກແບບນັ້ນ. ເອີ ມັນເພິ່ງອອກໂລດ ອັນນີ້ນະ. ຈັ່ງວ່າແຖວເຮົານີ້ບໍ່ມີດອກ. ໃສ່ແກງໜໍ່ໄມ້ກໍຈັກວ່າເປັນຈັກບໍ່ຕຸ. ຈັ່ງວ່າລະຊິເປັນ ແຊບບໍ່ຈັກ. ເອີ ອັນ ຈັ່ງວ່າຫາກໄມ້ມັນນີ້ແຂງ ຫາກໃຊ້ການບໍ່ໄດ້ ໜຶ່ງໄມ້ເຫຼັກ ສອງໄມ້ອັນໝາກຈອງນີ້ບໍ່ໄດ້. ເປັນຈັ່ງໃດ ມັນແຂງບໍ່? ມັນຂາດເລື່ອຍໄປກໍໄດ້. ໂອ້. ແຂງໂພດ ມັນເປັນແກ່ນນະ. ແບບວ່າເຮົາເລື່ອຍໄປແລ້ວເສັ້ນມັນຕັນ. ເອີ ມັນຂາດປຸດ. ມັນຂາດປຸດ ຂາດປຸດ ແຕ່ເຂົາບໍ່ໄດ້ເລື່ອຍ ມີແຕ່ໄມ້ ມີໄມ້ສາມສີ່ລຳ ບໍ່ຈັກຊື່ ຈັນວານລາວວ່າ ຈັກເວົ້າໄມ້ໄປຈັງແຫຼະ ແນວນັ້ນເຂົາເອົາໄວ້. ມາແຕ່ເຮືອນ.